ໂອ້ ລ້ຽງກຸ້ງໄກ່ກະເສຍ ເຊື່ອຂາຍບໍ່ອອກ. ໂອ້ຍ ເງິນບໍ່ມີແລ້ວ. ລາ ມຶງເຮັດຫຍັງຫັ້ນນະ? ເກັບຂີ້ເຫຍື້ອລົດໂລກຮ້ອນ. ຫື ສ້າງພາບ. ຍ້ອນສູຂີ້ແບບນີ້ແຫຼະ ບ້ານເມືອງມັນຈັ່ງບໍ່ຈະເລີນນະ. ມຶງຮູ້ວ່າເປັນຫຍັງໂລກມັນຄືຮ້ອນ? ຍ້ອນຖິ້ມຂີ້ເຫຍື້ອຊະຊາຍ. ບໍ່ ເປັນນຳກູນີ້ມັນຮ້ອນແຮງ. ຫື ໜ້າຄືແມງເຈັດສີເຊີງກັນນີ້. ເຮີ້ຍ ດຳ. ຮະ? ມຶງເຮັດຫຍັງຫັ້ນນະ? ເກັບຂີ້ເຫຍື້ອລົດໂລກຮ້ອນ. ເອີ ເວົ້າແລ້ວກໍກູມີເລື່ອງຄິດຫາເລື່ອງເລົ່າໃຫ້ຟັງເວີຍ. ເລື່ອງຫຍັງ? ມັນມີແມ່ເຖົ້າຄົນໜຶ່ງ ລາວມັກເກັບຂີ້ເຫຍື້ອໄປຂາຍ. ແລ້ວແນວໃດ? ແຕ່ມີມື້ໜຶ່ງ ລາວເກັບຂີ້ເຫຍື້ອມາ ລາວວ່າຊິໄປຂາຍ ແລະຊື້ຂອງຂວັນໃຫ້ລູກຂອງລາວ. ແລ້ວເປັນແນວໃດຕໍ່? ໃນມື້ນັ້ນລາວຖືກລົດຕຳເວີຍ. ຮະ? ແລ້ວເປັນຫຍັງ? ລາວຖືກລົດຕຳຕາຍ. ແລ້ວເປັນແນວໃດ? ຢາກຮູ້ວ່າເປັນແນວໃດ? ຢາກຮູ້ຫັ້ນແຫຼະ. ອ້າວ ຕາຍກໍຈົບຕິບາດນີ້. ຊິຢູ່ຫາຊິແຕກໄປຊັ້ງ ຈົບ. ອ້າວ ເວົ້າແລ້ວແລ້ວກໍໄປ ຫາເອີຍ. ເຊົາເກັບກໍບໍ່ຊ່ອຍອີກແຫຼະບັກນີ້. ເອີ ກູລືມເອົາຂີ້ເຫຍື້ອມາຖິ້ມເວີຍ. ອ້າວ ບັກຫ່ານີ້ ຂີ້ເຫຍື້ອໃກ້ໆກໍຖິ້ມລົງຕິ. ແກງມັນຍັງໃສ່ກູນີ້. ໂດນຂອງກູແຫຼະ. ວ້າວ ເສື້ອເຣດຟອກ. ເຢ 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 ເຢ. ແລ້ວກໍເສື້ອໂຕນີ້ຫາບໍ່ມີຂໍ້ເສຍເລີຍ ຂໍ້ດີກໍບໍ່ມີ ບໍ່ມີຫາຫຍັງເລີຍ ບອກເລີຍ. ໄປເສັ້ນຕີນ ຂີ້ດິນກໍໃນຕີນກໍອອກບໍ່ເບິດຊ້ຳ ບອກເລີຍ. ຢ່າຊື້ເດີພີ່ນ້ອງ ຢ່າຊື້ເດີ. ຄັນຊື້ໄປຫັ້ນນະ ໂງ່ກວ່າງົວ ແລ້ວກໍປຶກຫຼາຍອີກ. ໂອ້ເນາະ ຊື້ເລີຍເດີພີ່ນ້ອງ ຊື້ເລີຍ ຊື້ຕອນນີ້ແຮງດີເນາະພີ່ນ້ອງເນາະ. ນ້ອງຫຼັງ. ແມ່ນຫຍັງ? ມຶງຮູ້ບໍ່ ການຖິ້ມເຫຍື້ອຊະຊາຍນະ ມັນຜິດ. ໃຜຊິຮູ້? ອ້າວ ກໍມັນເຮັດໃຫ້ໂລກຮ້ອນ. ເອີ ເອົ້າ ກໍເລື່ອງຂອງໂລກ ເຮົາຄົນບໍ່ສົນໂລກ. ອ້າວ ເປັດ. ເອີ ແລ້ວເຈົ້າຮູ້ບໍ່ເປັນຫຍັງໂລກມັນຄືຮ້ອນ? ຍ້ອນສູຖິ້ມເຫຍື້ອຊະຊາຍ ແລະ ຕັດໄມ້ທຳລາຍປ່າ. ມັນບໍ່ແມ່ນ ເປັນຍ້ອນໝີຂົ້ວໂລກ. ເອີ ອ້າວ ບັກຫ່ານີ້ແມ່. ບັກຫ່າມຶງ ມາຊ່ອຍກູເກັບແມ. ຫວ່າງກີ້ນີ້ເຈົ້າດ່າບັກຫ່າເຮົາບໍ? ເອີ. ເຈົ້າຄິດວ່າເຈົ້າດ່າເຮົາແລ້ວເຮົາຊິໄປຊ່ອຍເຈົ້າເກັບຂີ້ເຫຍື້ອບໍ? ເຈົ້າຄິດແນວນັ້ນຫາ? ເອີ ເຈົ້າຄິດຖືກແລ້ວ. ມານີ້ ມານີ້ ມາເກັບຂີ້ເຫຍື້ອໃສ່ອ້າຍນີ້. ອ້າຍຊິເອົາຂີ້ເຫຍື້ອໄປຂາຍຊື້ລົດເບັນມາຂີ່ນີ້ນາ. ເຮົາບໍ່ຢາກໄດ້ລົດເບັນນະ ໃຫ້ໄດ້ເວບໂລໂຄລາວ. ເອີ ເກັບ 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 ເກັບ. ເອົາຊື້ ຊື້ເວບໂຄລາວ. ສູ ມາເບິ່ງແມ່ເຂົາເກັບຂີ້ເຫຍື້ອສູ. ເຮີ້ຍ ເກັບຂີ້ເຫຍື້ອ. ໂອ້ຍ ເກັບຂີ້ເຫຍື້ອກໍຢ່າແລ້ວ ເຮົາຮຽນຟີຊິກມາ. ເກັບຂີ້ເຫຍື້ອກໍຢ່າແລ້ວແຫຼະ ເຮົາຊິສັ່ງສຸພາບບຸລຸດໃນລົດສົມຫາ ມາຕີຊຸມເຈົ້າ. ເອີ ເຮົາຊິຊື້ຍົນເຮລິຄອບເຕີກັບລົດເບັນ. ເອີ ໄປ ຂາຍ ໄປຂາຍພຸ້ນແຫຼະ.